ລອງວ່າເຮົາກິນໝາກນີ້ແລ້ວເຮົາບໍ່ກິນເຂົ້າ ລອງເບິ່ງມື້ແລງ. ແຂງໜ້າແຕ່ສຸກໝົດແລ້ວ ມັນບໍ່ເລະນະ ຄວາມໝາຍ ຄ້າຍໆຄືແຕ່ບໍ່ສຸກ ແຕ່ມັນສຸກ. ມາ ມາກິນນຳກັນ. ຫວານ. ມັນຊ່ວຍເຫັນອອກ ແສງແດດອອກໜ້ອຍໜຶ່ງ ບັດນີ້ຈົນມືດເຂົ້າມາແລ້ວ. ຄ້າຍຄືແຕ່ຝົນຊິຕົກເນາະ ມື້ຄ່ຳຝົນຕົກ. ຕົກກໍໜາວເລີຍ. ມື້ແລງເຮົາຈະບໍ່ກິນເຂົ້າ. ກິນໝາກໄມ້ຈ້ະ. ບໍ່ໃຊ່ກິນເຂົ້າປຸ້ນແລ້ວເນາະ. ມື້ເຊົ້າເຮົາກິນເຂົ້າໜຽວ ເຂົ້າໜຽວກັບຂົ້ວເນາະ. ຈະບີບບໍ່? ແລ້ວແຂງແທ້ໆກໍບໍ່ກິນເທື່ອເນາະ. ຕົວນີ້ ຢູ່ເດ້. ນີ້ໄດ້ແທ້. ນັ້ນບີບຄືບໍ່ຮູ້ບົດປານໃດເດ້. ມັນຄືວ່າຍັງແຂງຢູ່ ມັນຄືວ່າບໍ່ສຸກ ແຕ່ມັນສຸກແລ້ວ. ນີ້ ໂລ 39,000. ຄ່ຳຕ້ອງຝົນຕົກ. ຕຳເລີຍ ຕຳເລີຍ ແຕ່ວ່າຄັນເຮົາກິນນີ້ກໍໝົດເລີຍ ບໍ່ໄດ້ກິນຫຼາຍ.